ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ບ້ານກະດອນ ເມືອງທ່າແຕງ ແຂວງເຊກອງເດີພີ່ນ້ອງເດີ. ພໍດີບ່າວເຈັບກັບບ່າວຕຸນກະເດີນທາງມາຕັ້ງແຕ່ບ້ານ ແລ້ວກະວ່າຊິໄປບ້ານທົ່ງຫວາຍ ແຕ່ວ່າ ອັນນ່າ ຄິດວ່າຢາກຈະໄປຫານ້ອງບົວວັນ ເພາະວ່າເຫັນທາງຂ່າວໆ ນ້ອງບົວວັນເພິ່ນບໍ່ມີງົບມີຫຍັງຫັ້ນນະ. ແຕ່ວ່າກ່ອນຊິໄປຫານ້ອງບົວວັນເພິ່ນກະພໍດີແວ່ໄປຫານ້ອງພີນກ່ອນ ແວ່ໄປຫານ້ອງພີນ ນ້ອງຈັນທະນາກ່ອນ. ພໍດີເຫັນຢູ່ເຮືອນພີ່ນ້ອງເອີຍ ກະເລີຍຢາກແວະມາທັກທາຍ ທັກຖາມ ບໍ່ໄດ້ໄປທາງໃດບໍ່ຊ່ວງນີ້ ຫຼືວ່າດຳນາດຳໄຮ່ແລ້ວຫຼືບໍ່ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເນາະ. ກະແວ່ມາຫາໃນລອບນີ້ກະບໍ່ໄດ້ມີຫຍັງເລີຍພີ່ນ້ອງ ບໍ່ໄດ້ມີຫຍັງເອົາມາໃຫ້ມາຝາກມາຕ້ອນນ້ອງເພິ່ນເລີຍ ກະຄືແວ່ມາເບິ່ງຊື່ໆເລີຍພີ່ນ້ອງ ແວ່ມາເບິ່ງຊື່ໆເລີຍວ່າຊີວິດການເປັນຢູ່ນ້ອງດຽວນີ້ເປັນຈັ່ງໃດພີ່ນ້ອງເນາະ. ຫຼັງຈາກໄດ້ເຮືອນໄດ້ຊານແລ້ວ ແລ້ວເປັນຈັ່ງໃດ ແລ້ວຊຶ່ງເປັນຄັ້ງແລກເລີຍບ່າວຕູນມາຕັ້ງແຕ່ເຮືອນນ້ອງເພິ່ນແລ້ວ ເພາະວ່າລ່າສຸດບ່າວຕູນມາຕອນນັ້ນກະມີເຮືອນບໍ່ທັນແລ້ວເລີຍ ມາກັບທີມງານບ່າວຕຽງ ບ່າວອານົງຫຍັງ ເຮືອນນ້ອງພິນບໍ່ທັນແລ້ວ ແຕ່ວ່າໃນລອບນີ້ມາ ໃນລອບນີ້ຄືແລ້ວເນາະ ກະຮູ້ສຶກດີໃຈກັບນ້ອງໆເພິ່ນພີ່ນ້ອງ ບໍ່ວ່າແຕ່ນ້ອງຈັນທະນາ ແລ້ວກະນ້ອງພີນ ຈັ່ງໃດກະຂອບອົກຂອບໃຈຜູ້ໃຫຍ່ໃຈບຸນແທນນ້ອງໆເດີ ທີ່ຊ່ອຍເຫຼືອນ້ອງໆ ແລ້ວກະເຕີມເຕັມຄວາມຝັນໃຫ້ນ້ອງໆໄດ້ເປັນຈິງພີ່ນ້ອງເນາະ. ໂດຍສະເພາະຫຼັກໆກະແມ່ນທາງພະອາຈານເພິ່ນທີ່ຢ່າງບ່າວຕູນຮູ້ຊັດເຈນ ແລ້ວກະສຳລັບເຮືອນສອງຫຼັງນີ້ ບ່າວຕູນຮູ້ສຶກວ່າບ່າວຕູນບໍ່ມີສ່ວນຮ່ວມເລີຍພີ່ນ້ອງ ບໍ່ມີສ່ວນຮ່ວມເລີຍ. ຄວາມໝາຍຄື ເຮົາກະໄດ້ຖ່າຍຢູ່ ແຕ່ວ່າເວົ້າເລື່ອງງົບເລື່ອງຫຍັງຈະບໍ່ມີງົບທາງບ່າວຕູນພີ່ນ້ອງເນາະ. ສຳລັບເຮືອນນ້ອງພີນກັບນ້ອງຈັນທະນາ ແຕ່ກະບໍ່ເປັນຫຍັງພີ່ນ້ອງ ບໍ່ວ່າແຕ່ງົບຈະມາທາງໃຜກະຕາມແຕ່ ທີມງານລາວໃຕ້ເບິດສູ່ຄົນ ກະລ້ວນແຕ່ເປັນການຊ່ວຍເຫຼືອຜູ້ທຸກຍາກຄືກັນພີ່ນ້ອງເນາະ. ໄປພີ່ນ້ອງເອີຍ ເວົ້າແລ້ວເວົ້າອີກ ກະໄປຫານ້ອງພີນເພິ່ນພີ່ນ້ອງເອີຍ ບໍ່ໄດ້ດົນລະ ບໍ່ໄດ້ໄປຢ້ຽມຢາມທາງນ້ອງພີນເພິ່ນ. ນີ້ກະເຮືອນນ້ອງຈັນທະນາ ເຮືອນຄືກັນເລີຍ ຝາແຝດ ນີ້ເຮືອນຝາແຝດເດີພີ່ນ້ອງເດີ. ນີ້ ດຽວຊິຖ່າຍອ້ອມຮອບກ່ອນຈັກເລັກຈັກນ້ອຍພີ່ນ້ອງເອີຍ. ປາໂທ້ ນ້ອງເພິ່ນປູກອັນນ່າ ໝາກອຶແຕ່ກີ້ຢູ່ນີ້ ມັນເລີ່ມເກີດແລ້ວ ແລ້ວກະໝາກກົກເຄືອ ໝາກເຂືອ ນີ້ ໝາກເຂືອນີ້ ບ່າວຕູນວ່າຢາກປູກໝາກເຂືອນີ້ແຫຼະພີ່ນ້ອງເນາະ ໃນສວນກາເຟຫັ້ນ ຖ້າມັນບໍ່ເກີດ ຖ້າກາເຟມັນບໍ່ເກີດ ບ່າວຕູນຊິປູກອັນນີ້ແຫຼະ. ອັນນີ້ຄືນ້ອງພີນ ປະມານນີ້ເດີພີ່ນ້ອງເດີ. ແຕ່ກີ້ກະເຮືອນຫຼັງເກົ່າຢູ່ນີ້. ສະບາຍດີເດີ ສະບາຍດີ. ເນາະ ໂອເຄພີ່ນ້ອງ ໄປ. ສ່ວນບ່າວເຈັບກະກຳລັງນັ່ງຄຸຍກັບນ້ອງພີນເພິ່ນ ບ່າວຕູນກະຍ່າງໄປ ຊິໄປສະແດງຄວາມຍິນດີກັບນ້ອງເພິ່ນເລີຍຊະ. ເຖິງບໍ່ໄດ້ເອົາຫຍັງມາສະແດງຄວາມຍິນດີກໍຕາມ ເອົາແຕ່ປາກນີ້ແຫຼະ. ໄປສະແດງຄວາມຍິນດີກັບນ້ອງເພິ່ນ ໄດ້ເຮືອນໄດ້ຊານແລ້ວ. ແລ້ວກະທີມງານເຮົາກະຫຼາຍຄົນຫຼາຍຄາວບໍ່ໄດ້ ເອົ້າ ສິ້ນບິນ ສິ້ນບິນ ສິ້ນບິນ. ໂດຍ ສະບາຍດີ. ສິ້ນຜູ້ໃດບິນນັ້ນ? ຮະ? ສິ້ນບິນ. ເດີນະ ເປັນຈັ່ງໃດ ສະບາຍດີບໍ່? ສະບາຍ. ດົນແລ້ວບໍ່ໄດ້ມາຢ້ຽມຢາມ ມາຊື່ໆເດີ ບໍ່ໄດ້ມີຫຍັງເດີ. ໂດຍ. ບໍ່ໄດ້ມີຫຍັງເອົາມາຝາກມາຕ້ອນນ້ອງເດ້. ບໍ່ເປັນຫຍັງ. ແຕ່ກະຂໍສະແດງຄວາມຍິນດີນຳນ້ອງຫັ້ນແຫຼະ ໄດ້ເຮືອນໄດ້ຊານແລ້ວ. ໂດຍ. ຝົນຕົກບັດນີ້ບໍ່ມີບ່ອນອັນນັ້ນຕິ? ບໍ່ ບໍ່ມີບ່ອນຕາກ. ຮະ? ບໍ່ມີບ່ອນຕາກເຄື່ອງ. ເອີຍ ຄວາມໝາຍຄືຕົກແລ້ວບໍ່ມີບ່ອນຮົ່ວຕິ? ບໍ່ຍ່ອຍບໍ່? ບ່ອນມີກໍມີ ບ່ອນບໍ່ກໍບໍ່. ເອົາ ຮົ່ວບໍ່ນີ້? ຮົ່ວ. ເອີ ເຈົ້າ. ອ້າຍແດງຍັງເຫັນ. ອ້າຍແດງເຫັນບໍ່? ເຫັນ ເພິ່ນວ່າບັດມັນແດດຈັ່ງຕົວເອງຊິຂຶ້ນຕິດກາວ. ມາເບິ່ງໃຫ້. ເຊື່ອຢູ່ ອ້າຍແດງເພິ່ນມາຢູ່ດອກ. ຖ້າບ່ອນໃດມັນບໍ່ໂອເຄ ລາວກໍມາເຮັດໃຫ້ຢູ່ດອກ. ໂດຍ. ເພາະວ່າເຄີຍເຮັດເຮືອນພຸ້ນ ຫຼາຍໆເຮືອນເພິ່ນກໍບໍ່ໄດ້ປະ. ຖ້າບ່ອນໃດມັນຍັງບໍ່ໂອເຄ ເພິ່ນກໍມາເຮັດ. ມີຫ້ອງບໍ່ຢູ່ເທິງ? ບໍ່. ບໍ່ມີຫ້ອງເລີຍ? ບໍ່. ນອນກັນຈັ່ງໃດບາດນີ້? ຮະ? ນອນກັນຈັ່ງໃດບາດນີ້? ເອົາແພກາງ. ບ່ອນນອນເຮັດແພກາງ? ໂດຍ. ຖ້າມີຕູ້ນີ້ເອົາຕູ້ກັ້ນໃຫ້ແດ່ເນາະ. ແມ່ນ. ມີຕູ້ບໍ່? ບໍ່. ບໍ່ມີຕູ້. ນ້ອງນອນຢູ່ຫວ່າງໃດ ນ້ອງນອນ? ຫວ່າງພຸ້ນ. ບ່ອນເກົ່າເລີຍ? ໂດຍ. ເອີ ຮູ້ເດີວ່າເອົາບ່ອນນີ້ນີ້ ຮູ້ເດີ. ຮູ້ອີຫຍັງ? ສະບາຍ ຜູ້ບ່າວມາເຄາະ ກອກໆໆໆ. ບໍ່ມີ. ແມ່ນບໍ່? ແມ່ນ. ໄປ ໄປ ໄປນັ່ງຢູ່ພຸ້ນ ໄປນັ່ງຄຸຍກັນຢູ່ພຸ້ນ. ນັ້ນແຫຼະ ຕັ້ງກ້ອງຢູ່ນີ້. ໂດຍ ສະບາຍດີເດີ ບ່າວເຈັບເດີ. ເນາະ ປະໂຕ ສະບາຍດີແຫຼະ ຍັງສະບາຍດີອີກເນາະ. ກິນເຂົ້າແລ້ວບໍ່ ພວກອ້າຍ? ພວກເຈົ້າກິນເຂົ້າແລ້ວບໍ່? ຍັງ ພໍດີທ່ຽງ ຍັງບໍ່ທັນກິນ ຕອນເຊົ້າກິນຢູ່ ແຕ່ວ່າ ອາຫານທ່ຽງວ່າ ໃນເມື່ອນ້ອງກ້າຖາມ ພວກອ້າຍກໍກ້າຕອບ ບໍ່ທັນໄດ້ກິນເຂົ້າທ່ຽງ. ໂດຍ. ເອົາຂອງກິນມາໃຫ້ບໍ່? ເອີ ພວກອ້າຍມີໝີ່ຢູ່. ໂດຍ. ວ່າຄັນນ້ອງດຸກໍໃຫ້ນ້ອງເພິ່ນຕົ້ມບໍ່? ຕົ້ມໝີ່ໃຫ້ກິນໄດ້ບໍ່ຊະ? ໄດ້. ໄດ້ເນາະ? ໄດ້. ໄປ ໝີ່ໃສ? ໝີ່ເຮົາ ຢູ່ໃນລົດພຸ້ນ. ດຽວອ້າຍຍ່າງໄປເອົາກ່ອນ. ດຽວຍ່າງໄປເອົາໝີ່ກ່ອນແປັບໜຶ່ງ. ນ້ອງຊິກິນນຳບໍ່? ນ້ອງບໍ່ກິນ. ແຮງມັນ ເອີ ເບິດຢູ່ບໍ່ ເອົາຫຼາຍ. ໝີ່ທີ່ຊື້ມື້ນັ້ນ ແບ່ງກັນກັບນ້ອງເດີມ ແບ່ງກັນກັບນ້ອງເດີມເພິ່ນ. ເອົາ ປະມານ ຄືຊິບໍ່ໝົດດອກສ່ຳນີ້. ໄດ້ ບໍ່ແມ່ນໃຫ້ຂອບໃຈ ເຮົາແຫຼະຂອບໃຈ. ບໍ່ເປັນຫຍັງ. ເອົາ ພີ່ນ້ອງເອີຍ ມາລົບກວນນ້ອງພີນເພິ່ນ ພີ່ນ້ອງ. ພໍດີທາງບ່າວເຈັບບ່າວຕູນ ອັນຫຼັກໆແລ້ວກໍວ່າຊິໄປຫານ້ອງບົວວັນ ເພາະວ່າເຫັນນ້ອງເພິ່ນ ທີມງານແຈ້ງວ່າງົບເບິດຫັ້ນນະ. ໂດຍ. ກໍເລີຍໄດ້ຕ້ອງໄດ້ໂຈະເຮືອນຊານ. ທາງບ່າວເຈັບບ່າວຕູນກໍເລີຍວ່າຊິເຂົ້າໄປຢ້ຽມຢາມແດ່ຈັກໜ້ອຍ ແຕ່ວ່າພໍດີຂີ່ລົດມາກໍເຫັນນ້ອງໆຍັງຢູ່ເຮືອນ ຢ່າງນ້ອງພີນບໍ່ກໍຍັງຢູ່ເຮືອນຈັ່ງຊີ້ ກໍເລີຍແວ່ມາຊະ. ໂດຍ. ແມ່ວ່າຊະ. ໄປ ບາດນີ້ໃຫ້ນ້ອງພີນເພິ່ນໄປຕົ້ມນ້ຳ ໄປຕົ້ມໝີ່ກ່ອນພີ່ນ້ອງ ແລ້ວຈຶ່ງຄຸຍກັນພີ່ນ້ອງ. ໃນລະຫວ່າງລໍຖ້ານີ້ນະ ໄປເບິ່ງສວນບໍ່? ສວນນ້ອງເພິ່ນບໍ່? ສວນນ້ອງພີນເຮັດຕັ້ງແຕ່ມື້ນັ້ນ. ເອີ ເນາະ. ເຮົາກໍບໍ່ໄດ້ເບິ່ງວ່າ ເອີ ວ່າໃຫຍ່. ໄປ ຫຼືວ່າຫຍ້າເຕັມເລີຍ. ເບິ່ງແຕ່ນີ້ນີ້ກໍຊິແມ່ນກົກ ຫຍ້າ. ເອີ ກົກຫຍ້າລະຫັ້ນ. ຍັງບໍ່ທັນໄດ້ຄຸຍກັບນ້ອງເພິ່ນພີ່ນ້ອງ. ດຽວນ້ອງເພິ່ນໄປຕົ້ມໝີ່ກ່ອນ ແລ້ວກະຈັກໜ້ອຍນ້ອງເພິ່ນມາ ແລ້ວກະຄຸຍໄປນຳ ແລ້ວກະກິນໝີ່ໄປນຳ ວ່າຊິຄຸຍຊີວິດການເປັນຢູ່ຂອງນ້ອງເປັນແນວໃດ. ຊ່ວງນີ້ນ້ອງເພິ່ນໄປໃສແດ່. ແຕ່ວ່າໃນລະຫວ່າງລໍຖ້າກະມາເບິ່ງສວນຫຼັງບ້ານຂອງນ້ອງເພິ່ນ. ປາໂທ້ ນ້ອງເພິ່ນກໍບໍ່ມີເວລາຮັກສາໄດ໋ນີ້. ນີ້ບໍ່ມີເວລາຮັກສາ. ຮະ? ມີເວລາ ບໍ່ມີເວລາແລ້ວຕາມເບິ່ງອັນນີ້. ແມ່ນ ເສຍຫຍ້າ. ຖ້າມີເວລານີ້ກໍຫຍ້ານີ້ແລ້ວແລ້ວ ແປ້ນແລ້ວ. ນີ້ ບໍ່ໄດ້ເສຍຫຍ້າຊ້ຳ. ຕາມເບິ່ງບໍ່ມີເວລາ. ໜຶ່ງ ບໍ່ມີເວລາ, ສອງ ເວົ້າເລື່ອງສະພາບຈິດໃຈໂຕນີ້ ແມ່ນບໍ່ ບ່າວເຈັບ? ມັນບໍ່ງາມເດ້. ບາງເທື່ອມັນບໍ່ງາມ ມັນກະ ຜັກອີ່ຄູເບິດຊ່ຳນີ້ເດ້. ຜັກອີ່ຄູບໍ່ໄດ້ ຜັກອີ່ຄູງາມກວ່ານີ້ໄດ໋. ມັນບໍ່ໄດ້ໃສ່ປຸ໋ຍຫຍັງ. ເຫັນບໍ່ຂອງນ້ອງບອງ ອັນປູກຢູ່ໜ້າເຮືອນນັ້ນ? ບໍ່ ຄວາມໝາຍກໍຄື ຖ້າເຮົາອະນາໄມໃສ່ປຸ໋ຍມັນກໍງາມ. ເອົາປຸ໋ຍຄອກປຸ໋ຍຫຍັງມາໃສ່ ຄຸຍຂີ້ໝູຂີ້ແບ້ບໍ່ ຂີ້ໄກ່ບໍ່ ຈັ່ງຊີ້ເນາະ. ຫຼືວ່າຫຍ້ານີ້ ຖາງຫຍ້າແລ້ວກໍຈູດ ແລ້ວກໍມາໃສ່ນະ. ແມ່ນໆໆໆ ປະມານນີ້. ບໍ່ດູແລປານໃດ ບໍ່ມີເວລາມັ້ງ ບໍ່ມີເວລາ. ພຸ້ນພີ່ນ້ອງເອີຍ ທາງຫຼັງກໍແມ່ນທົ່ງນາເດີພີ່ນ້ອງ. ທາງຫຼັງເພິ່ນແມ່ນທົ່ງນາ ແລ້ວກໍອ້ອມຮອບໄປດ້ວຍສວນຢາງ. ສວນຢາງນີ້ບໍ່ແມ່ນຂອງປະຊາຊົນເດີພີ່ນ້ອງເດີ ມັນເປັນຂອງບໍລິສັດເນາະ ບໍລິສັດຫວຽດ ບໍລິສັດຫວຽດ ບໍລິສັດຫວຽດພີ່ນ້ອງເອີຍ. ບໍລິສັດຫວຽດມາສຳປະທານ ຈັກສຳປະທານຈັກຊື້ບໍ່ຮູ້ ຊິແມ່ນສຳປະທານນີ້ແຫຼະ. ບໍລິສັດຫວຽດມາສຳປະທານ ແຕ່ວ່າເຂດນີ້ສ່ວນຫຼາຍແຕ່ສວນຢາງ ກະປະຊາຊົນກະບໍ່ໄດ້ຂາດລາຍໄດ້ເດ້ ເຂດນີ້ພໍໄດ້ດຸນີ້ ກະພໍມີຢູ່. ໃຫ້ເຂົາເກັບມ້ຽນດີໆນີ້ ໃຫ້ພີ່ນ້ອງເພິ່ນເກັບນີ້. ອັນນີ້ບໍ່ທັນໄດ້ເກັບມ້ຽນເນາະ ມັນຫົກ. ອັນນີ້ນີ້ແມ່ນເຮືອນຫຼັງເກົ່າຂອງນ້ອງ ໄມ້ຈາກເຮືອນຫຼັງເກົ່າຂອງນ້ອງເພິ່ນ. ອັນນີ້ສວນນ້ອງຈັນທະນາ ສວນຫຼັງບ້ານນ້ອງເພິ່ນ. ອັນນີ້ແມ່ນເຮືອນຫຼັງເກົ່າ ຍັງບໍ່ທັນໄດ້ມ້າງເຮືອນຫຼັງອັນນີ້ ເຮືອນຄ້ຳເຮືອນຄູນ ເຮືອນກົກເຮືອນເຂົາ ນີ້ ບໍ່ທັນໄດ້ມ້າງເທື່ອເດີພີ່ນ້ອງເດີ ເຮືອນອັນນີ້. ເອົາ ບາດນີ້ພີ່ນ້ອງເອີຍ ນ້ອງພີນເພິ່ນວ່າເພິ່ນຢາກໃຫ້ທີມງານໄດ້ຊິມຜັກຫອມເພິ່ນປູກ. ນີ້ ເປັນຫຍັງຄືບໍ່ຊີຫຍ້າ? ບໍ່ມີເວລາບໍ່ ຫຼືວ່າແນວໃດ? ບໍ່ມີເວລາແລ້ວ ຊ່ວງນີ້ກໍຊ່ວງດຳນາເດ້. ດຳນາ. ໄປ ບາດນີ້ໃຫ້ນ້ອງເພິ່ນເກັບ ໝາກເຜັດ ເພາະວ່າບ່າວຕູນວ່າ ເພາະວ່ານ້ອງເພິ່ນຖາມວ່າກິນບໍ່ໝາກເຜັດ? ກິນວ່າຊັ້ນ. ຄິດວ່າມີໝາກເຜັດຢູ່ເຮືອນແລ້ວ ແຕ່ບໍ່ມີ ນ້ອງກໍເລີຍລົງມາເກັບຢູ່ນີ້. ນີ້ແຫຼະສວນຫຼັງບ້ານ. ເຜັດຈັກບໍ່? ໂອ້ ໝາກເຜັດອັນນີ້ນີ້ເຜັດເດ້ເນາະ ຕົວມັນແກ່ນີ້ເຜັດເດີ. ແລ້ວກໍອ້າຍເຫັນຢູ່ ອັນນ່າ ທາງແມ່ນ້ອງຈັນທະນາເພິ່ນຖ່າຍຄລິບ ບໍ່ແມ່ນຖ່າຍຄລິບດອກ ຖ່າຍຮູບລົງເຟສ ໄປດຳນາ. ດຳນາຜູ້ໃດ? ດຳນານ້ອງເອງບໍ່? ແລ້ວລະບໍ່ດຳນາ? ຍັງ ຍັງ. ສົງໄສດຳນາພວກນ້າສາວ. ຂອງພວກນ້ອງຢູ່ແຖວໃດນາພວກນ້ອງ? ແຖວພຸ້ນ ທາງເຂົາຫັ້ນບໍ່? ໂດຍ. ຍັງບໍ່ທັນໄດ້ແຕະຕ້ອງເທື່ອ. ເຂົາເມືອນຳ ຈົນເດືອນແປດແລ້ວເດ້. ເຂົາເມືອນຳພວກນ້າສາວ. ຮະ? ເຂົາເມືອນຳພວກນ້າສາວ. ເຂົ້າມື? ໂດຍ ເຂົ້າມື ກໍຄືເຂົ້າແຮງກັນ. ໂດຍ. ຫຼັງຈາກເຮັດຜູ້ນັ້ນ ຫຼັງຈາກເຮັດນານ້າສາວແລ້ວ ໄປເຮັດນານ້ອງ. ໂດຍ. ອີກຢ່າງກະພວກນ້ອງອາໄສລົດເຂົາ. ຮູ້ຢູ່ ຮູ້ຢູ່ ເຄີຍຢູ່ ເຄີຍເປັນແບບນັ້ນຢູ່ແຕ່ກີ້. ແຕ່ວ່າຕອນນີ້ນານ້າສາວແລ້ວແລ້ວ? ຍັງ ຍັງອີກ ຍັງ. ມື້ອື່ນເຂົາບອກໃຫ້ໄປດຳນາອີກ. ມື້ອື່ນໄປດຳນາ ສະແດງວ່າມື້ນີ້ນີ້ພວກອ້າຍມາພໍດີເລີຍ ພວກນ້ອງຢູ່ບ້ານ. ມື້ນີ້ຢູ່ຍ້ອນພັກຜ່ອນ ເມື່ອຍຂຸດນາ. ນັ້ນແຫຼະ ເຂົ້າໃຈ ເຂົ້າໃຈ. ພໍດີ ນັ້ນແຫຼະ ອ້າຍວ່າພໍດີພວກນ້ອງມາບ້ານ ມາຢູ່ບ້ານຫັ້ນນະ. ນ້ອງກໍດຽວຊິເຮັດວຽກໜັກ ຫຼືວ່າເລື່ອງຂຸດເລື່ອງຫຍັງມັນກໍໜັກແລ້ວເດ້. ຂຸດ ຂຸດເລີຍບໍ່? ຂຸດ ຈັກໜ້ອຍເປັນອີກຈັກໜ້ອຍ. ນ້ອງຈັບຈົກ. ຫ້າມຈັບຈົກ ຈັບຈົກ ຈັບອັນນັ້ນດີກວ່າ ຈັບສ່ວນ. ບໍ່ ຄັນ ຈັບຈົກນີ້ຕ້ອງຂຸດແບບນີ້ເດ້ ມັນກະທົບໃສ່ທ້ອງ. ຄັນຈັບສ່ວນຈັ່ງຊີ້ມັນຈະຢຽບຊື່ ໆ. ໂດຍ. ບໍ່ມີໃຜອີກຂຸດນຳເອື້ອຍ ພໍດີນ້ອງຈັບ. ເອົາ ບາດນີ້ພີ່ນ້ອງເອີຍ ສະກິນພຸ້ນ. ຮະ? ຍັງ ພໍດີແລ້ວ. ຫຼືວ່ານ້ອງຈະເກັບຫຼາຍເລີຍ ເພື່ອນ້ອງກິນມື້ແລງກໍໄດ້ຄືກັນ. ບໍ່ ພວກນ້ອງບໍ່ກິນ. ບໍ່ວ່ານ້ອງຕົ້ມເບິດເລີຍໝີ່ມື້ກີ້ນີ້? ຍັງ. ດີແລ້ວ ຄິດວ່າໝົດເລີຍ. ແຕ່ວ່າຄັນນ້ອງຊິກິນນຳກໍເບິດເລີຍກໍໄດ້ ແລ້ວວ່າຄັນນ້ອງບໍ່ກິນນຳກໍທີ່ເຫຼືອກໍເອົາໄວ້ໃຫ້ນ້ອງເຮັດກິນມື້ແລງ ເຫັນບໍ່? ໂດຍ. ແຕ່ໃຫ້ນ້ອງພີນເພິ່ນໄປຕົ້ມໃຫ້ມັນລຽບຮ້ອຍກ່ອນພີ່ນ້ອງເນາະ. ແລ້ວກະເບິດແລ້ວ ແລ້ວຈຶ່ງມາກິນຕົ້ມໝີ່ບັດນີ້ ແລ້ວກະຄຸຍກັນ. ນ້ອງເພິ່ນຢູ່ເຮືອນຕອນນີ້. ນີ້ກົກອັນນີ້ທີ່ພໍ່ແມ່ພີ່ນ້ອງຖາມຢູ່ສວນ. ໂອ້ ກົກອັນນີ້ນະ ຢູ່ນີ້ກໍມີຫຼາຍຢູ່. ປາດໆ ນີ້ ຈັກກົກໄມ້ຫຍັງບໍ່ຮູ້ພີ່ນ້ອງເນາະ ແຕ່ວ່າມັນທົນທານກັບອັນ ສ່ວນຫຼາຍເຂົາເຈົ້າມັກໃຊ້ກັບອັນນະ ອັນນີ້ ໂຕນີ້ ກົກອັນນີ້ພີ່ນ້ອງເອີຍ. ບໍ່ວ່າທາງໃດ ທາງອັນນີ້ ນີ້ກົກທີ່ບ່າວຕູນເວົ້າໄປນັ້ນນະ ເຂົາເຈົ້າມັກໃຊ້ເຂດແດນຈັ່ງຊີ້ແຫຼະ ເຮັດເປັນຫຼັກຮົ້ວເລີຍ ມັນທົນພີ່ນ້ອງ ມັນທົນເດ້ ຍາມແດດຍາມຝົນມັນບໍ່ຕາຍ. ແຕ່ວ່າຖາມວ່າເນື້ອມັນແຂງບໍ່? ບໍ່ເນາະ ແຕ່ມັນບໍ່ຕາຍ ມັນບໍ່ຕາຍງ່າຍເນາະ ປະມານນັ້ນ. ມາແລ້ວພີ່ນ້ອງເອີຍ. ກິນບໍ່ເຂົ້າຫຍັງ? ບໍ່ ກິນແຕ່ໝີ່ກໍໄດ້. ໂອ້ ກິນໂລດ. ບໍ່ມີນ້ຳ. ບໍ່ມີນ້ຳຊະບໍ່? ມີຢູ່ ມີ ມີແຕ່ບໍ່ຫຼາຍດອກ. ມີອັນນັ້ນບໍ່? ມາເດີພີ່ນ້ອງເດີ ມາ. ເອົາເກືອແປ້ງນົວມາໃສ່ແດ່ຊະ. ຫາແດ່ ຫາແດ່ຈັກໜ້ອຍ ເກືອແປ້ງນົວ ມາໃສ່ຖ້ວຍເບຍ. ເອົາ ພີ່ນ້ອງ ບັດນີ້ກໍຊິໄດ້ກິນເຂົ້າກິນນ້ຳແລ້ວເດີ ກິນຕົ້ມໝີ່ ກິນຕົ້ມໝີ່ສີມືນ້ອງພີນເດີພີ່ນ້ອງເດີ. ບ່າວເຈັບເລີ່ມແລ້ວ ບ່າວເຈັບເລີ່ມແລ້ວ. ມາເດີພີ່ນ້ອງເດີ. ແລະ ຢ່າວ່າກັນເດີພີ່ນ້ອງ ຢ່າວ່າກັນໄດ໋ ໂອ້ ໃສ່ຫຼາຍໂພດ. ໂອ້ ໂດດຄືໃສ່ຫຼາຍ. ຮັກແພງອີ່ຫຼີ. ເປັດ ເປັດຂີ້ໜູບໍ່ຈັກ. ເອົາ ພີ່ນ້ອງມາ ມາພີ່ນ້ອງມາ. ຖ້ວຍມັນຈານນ້ອຍນະຊິ. ຂຶ້ນມາ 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 ສ່ຳນີ້ກໍເອົາແລ້ວຊະ. ເອົາ ຖ້ວຍນ້ອຍກໍໄດ້ ມັກແບບນີ້ເລີຍນີ້ ນີ້ ເອົາ ມາແບບນີ້ກໍໄດ້ ບ່າວເຈັບ. ປາດໂທ້ ເອົາກ່ອນເລີຍເດ້. ໂອ້ ສຽງດັງເລີຍ. ບ່າວຕູນກິນເຂົ້າແຮ່ງມີສຽງນີ້. ເຜັດ ເຜັດແຮງບໍ່ ຫຼືວ່າເຜັດທຳມະດາ? ເຜັດຂີ້ໜູບໍ່? ເຜັດນີ້ບໍ່ ເຜັດບ້ານເຮົາ ແຕ່ວ່າຍັງອ່ອນຢູ່ນີ້. ມາເດີ ສະໄຕນ້ອງພິນ. ເອົາໃສ່ຂອງນ້ອງເດ້ ນ້ອງບໍ່ກິນ. ຂຶ້ນມາຊະ ມານັ່ງນີ້ ເອົາໄປໃສ? ມາເດີພີ່ນ້ອງເດີ ເຂົ້າທ່ຽງ ເຂົ້າທ່ຽງແບບວ່າບ່າຍແລ້ວ. ສີມືນ້ອງພິນ. ສີມືນ້ອງພິນເດີພີ່ນ້ອງເດີ. ຜູ້ໃດບໍ່ທັນໄດ້ເຄີຍໄດ້ກິນສີມືນ້ອງພິນກໍມາເດີ. ມື້ນັ້ນກໍຊິກິນຢູ່ເຮືອນນ້ອງເດີມ ແຕ່ວ່າເຮົາບໍ່ໄດ້ຢາກເຂົ້າ ນ້ອງເດີມເພິ່ນຖາມຢູ່ພີ່ນ້ອງເອີຍ ນ້ອງເດີມຖາມຢູ່ ອ້າຍຫິວເຂົ້າບໍ່ຊະ. ມາເດີພີ່ນ້ອງເດີ. ນະ ແມ່ພາກິນອັນນີ້ແຫຼະຕະກີ້. ບໍ່ເຜັດບໍ່? ບໍ່ໄດ້ເຜັດ ບໍ່ໄດ້ເຜັດ. ແຊບ ແຊບ ມາ. ໂອ້ ເສຍດາຍເດ້ ນ້ອງພິນບໍ່ໄດ້ເຮັດໃຫ້ນ້ອງເພິ່ນເອງຊ້ຳ ເພາະວ່າຕົ້ມເບິດເລີຍ. ຍັງບໍ່? ໂອ້ ເຜັດອະ. ເວົ້າວ່າບໍ່ເຜັດ. ແຊບ ນ້ອງພີ້ ນ້ອງພີນເພິ່ນມາລົບກວນນ້ອງເພິ່ນເນາະ. ຈ້າ. ມາເດີ ເຢີ. ແຊບ ແຊບ ສີມືນ້ອງພີນແຊບ. ນະ. ຄັກຢູ່ ແຊບຄັກ. ມາຢຳໄໝປາຫຼາຍ. ນະ. ໂອ້ ຈ່ອຍໄດ້ສະລະ ກັນຊາວັນ ກັນສະຫວັນຈັກໄດ້ ມາໄມ່ເປັນມຸນຕາ ຈາເລັກເດ້. ອັນນີ້ເຂົາກໍເກົ່າໄມ້ນັ້ນປັງ ເກົ່າ ເກົ່າ ໄງປະຕະປັງເຜົາໄມ້ ບໍ່ເຈີອາລາງໄມ້ປະເປ ມາຈະມັນອັດປັນໄມ້ ໄດ້ວ່າ ໄມ້ໃຫຍ່ມຸຍ ໃຫຍ່ມຸຍລະວອຍ. ໂອ້ ອັນນີ້ອັນອັດປັນ ອັນນີ້ໂກນລາຍປັນ ກະເຮົາແຫວນລາຍປັນ. ອັນນີ້ໄວ້ແຊນ ອັນນີ້ລູກແດງໄວ້ແຊນ ອັນນີ້ລູກສີລະເຂົາໄວ້ແຊນ ເອົາຈອງເລີຍວິຊາ. ແຊບອີ່ຫຼີນ້ອງພິນ ເຮົາກໍຮູ້ວ່ານ້ອງຕົ້ມໝີ່ແຊບໄດ໋. ສະບາຍເດີ. ເຈົ້າ ເອັມ ຢ້ຽມ. ຫິວເຂົ້າ ຫິວເຂົ້າແຮງແລ້ວບໍ່ຈັກ ຫຼືວ່າຍັງເປັນນຳຫິວເຂົ້າບໍ່ ຈຶ່ງແຊບ. ຈຸມລາວ ຈຸມລາວລະຈຸມຕິ ຈະໃຫ້ນຳຈານຳລາວ. ນີ້ພີ່ນ້ອງເອີຍ ກ້ຽງເບິດ. ຍ້ອນຫິວເຂົ້າບໍ່ຈັກ ບໍ່ ຍ້ອນແຊບ ນະ ມັນແຊບ ເປັນຫຍັງເຂົ້າບໍ່ໄດ້ກິນກັບເຂົ້າ. ຮະ ແມ່ນຫຍັງກໍແມ່? ເຂົ້າ ອັນຫຍັງຈະບໍ່ໄດ້ກິນ ເຂົ້າບໍ່? ເຮົາບໍ່ໄດ້ຫໍ່ເຂົ້ານຳ ຄືແຕ່ມີ ຫັ້ນເດ້ ເຂົ້າຢູ່ກະຕິບ. ອໍ ຈັກໜ້ອຍຊິຂຶ້ນໄປເອົາ ຈັກໜ້ອຍກ່ອນ ບັດກິນໝີ່ເບິດແລ້ວເດີ. ແຕ່ນີ້ຈະເຮັດຂອງກິນ ຂ້ອຍບໍ່ມີຂອງກິນ. ໂດຍ ຈັກໜ້ອຍເດີ ຊິຂຶ້ນໄປເອົາເດີ ຂຶ້ນໄປກິນເດີ. ເອົາ ຍິນບໍ່? ຈັກໜ້ອຍ ແຊບອີ່ຫຼີເດ້ ເບິ່ງຈົນເບິດເລີຍນີ້. ຍ້ອນວ່າແຊບ ຂ້ອຍແຕ່ມັນຫິວບໍ່ຈັກ. ຈະໄປ ນ້ອງພິນ ຈະໄປທາງເກົ່າ ລະຢາ ຍັງຈະຈ້າ. ຍັງຈະຈາຕາກັບປັນຍາໄປໄຕກະສັກຍອ. ແຊບອີ່ຫຼີບໍ່ ບໍ່ເຈັບ ຫຼືວ່າຕັ້ງເຮັດ? ປາດ ນີ້ແຊບອີ່ຫຼີແຫຼະ ຕາມເບິ່ງນີ້. ແຊບ. ຂອບອົກຂອບໃຈຫຼາຍໆເດີນ້ອງພີນເດີ ແລ້ວກໍໂທດຫຼາຍໆ ພວກອ້າຍມາລົບກວນ ລົບກວນ ທີ່ມາຢ້ຽມງານ ລົບກວນເນາະ. ບໍ່ໄດ້ລົບກວນ. ບໍ່ໄດ້ລົບກວນບໍ່? ບໍ່. ຢ້ານວ່າເດ້. ໃຫ້ເລີຍເນາະ ເນກະເຢກະຈາ. ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ກໍມັນຍືດມັນຍາວແລ້ວ ພີ່ນ້ອງ ຊິໄດ້ກິນເຂົ້າກິນນ້ຳແລ້ວ ກໍຊິໄດ້ເດີນທາງຕໍ່. ມີແຕ່ວ່າຢ່າລືມຕິດຕາມເບິ່ງທີມງານ ຫານ້ອງລີ ແຕ່ວ່ານ້ອງລີບໍ່ຢູ່. ຫານ້ອງລີ ນ້ອງລີບໍ່ຢູ່ບໍ່? ກະຢ່າລືມຕິດຕາມເບິ່ງທັງບ່າວເຈັບ ບ່າວຕູນ ໃນໜຶ່ງວັນມື້ນີ້ໄດ້ມີການເຄື່ອນໄຫວຫຍັງແດ່ ກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພີ່ນ້ອງເນາະ. ກ່ອນອື່ນໝົດກໍຂອບອົກຂອບໃຈນ້ອງພີນ ທີ່ຕ້ອນຮັບເປັນຢ່າງດີເດີ ທີ່ຕົ້ມໝີ່ໃຫ້ກິນແຊບໆ ແຊບບໍ່ແຊບກໍເບິ່ງນີ້ ນີ້. ອັນນີ້ໄກ່ແລ້ວ ຈົນເບິດເລີຍ. ມື້ຂຶ້ນເຮືອນນ້ອງເພິ່ນ ບ່າວຕູນກໍບໍ່ໄດ້ມາ ພີ່ນ້ອງ ໄດ້ມີແຕ່ທີມງານມາ. ດີໃຈນຳເດີ ດີໃຈນຳອີກຄັ້ງ. ບັດນີ້ກະແດດບໍ່ຮ້ອນ ຝົນບໍ່ປຽກແລ້ວ ບາດນີ້ ຈະບໍ່ໄດ້ນອນຢູ່ໝ່ອງອັນນັ້ນອີກ ບາດນີ້ ໝ່ອງທີ່ຖືກນ້ຳຝົນພະໃສ່. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ກະສຳລັບຄລິບນີ້ ຊິໄດ້ຂໍຕົວລາໄປກ່ອນພີ່ນ້ອງ. ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີ ສະບາຍດີ. ສະບາຍດີເດີ ຂອບໃຈເດີພວກອ້າຍທີ່ມາຢ້ຽມຢາມພວກນ້ອງ. ໂດຍ ກະຂອບໃຈນ້ອງຄືກັນ ພໍດີມາກະມາ ພໍດີນ້ອງເພິ່ນຢູ່ເລີຍມື້ນີ້. ໂດຍ ຖ້າມາມື້ອື່ນ ຫຼືວ່າມາມື້ວານນີ້ບໍ່ເຫັນ ນ້ອງເພິ່ນໄປນາພີ່ນ້ອງ. ໄປ ມື້ນີ້ບໍ່ໄດ້ໄປໃສບໍ່? ຍັງຜ່ອນ ລາວບໍ່ໄປ. ພັກຜ່ອນ.